ຊ້ຊີວິດກໍສະບາຍ, ລູກຂ້ອຍກໍມີຊີວິດທີ່ດີຂຶ້ນ. ນັ້ນຄືດີໃຈຫຼາຍທີ່ວ່າໄດ້ເຫັນແມ່ຍິງເນາະ ທີ່ວ່າເວລາເຂົ້າຮ່ວມເນາະ ໃນການເຂົ້າຮ່ວມກອງປະຊຸມມື້ນີ້ເນາະ. I just want to hear experiences from our mothers who are here today. ຮູ້ສຶກພາກພູມໃຈນຳຂັ້ນເທິງ ກໍຂອບອົກຂອບໃຈ ອັນໄປເຮັດອັນນ້ຳດື່ມຫັ້ນ ກໍໃຫ້ປະຊາຊົນຊົນນະບົດຢູ່ບ້ານນອກບ້ານນາ ກໍເຫັນດີເຫັນຊອບ ສຸກສະບາຍ ແລະ ໄດ້ກິນນ້ຳສະອາດ. ຢ່າງທີ່ເວົ້າເລື່ອງນ້ຳນີ້ກໍຂອບອົກຂອບໃຈນຳອັນອົງການແຄທີ່ມາຊ່ວຍເຫຼືອຢູ່ບ້ານເຮົາ ກໍດີອົກດີໃຈຫຼາຍ. ອັນລູກຫຼານກໍນຳໃຊ້ນ້ຳຫັ້ນກໍສະບາຍແລ້ວດຽວນີ້ນະ ຊັກເຄື່ອງຊັກຫຍັງສະອາດ ບໍ່ຄືແຕ່ກ່ອນ. ແຕ່ກ່ອນມັນຍັງທຸກ ທຸກຍາກ ຍາມເດີກໍໄປຕັກຢູ່ຫ້ວຍຫັ້ນ. ຄົນຊ່ວຍກັນຮັກສາ ບໍ່ວ່າເດັກນ້ອຍ ບໍ່ວ່າຄົນໃຫຍ່ ຕ້ອງສຸມໃສ່ຮັກສາ ຈັ່ງໃດບໍ່ແມ່ນຄົນຢູ່ບ້ານເຮົານັ້ນຮັກສາໝົດ. ແລະ ເລື່ອງນ້ຳອັນນັ້ນແຫຼະ ແມ່ນເລື່ອງເງິນອັນນັ້ນກໍແມ່ນເງິນເຮົາເກັບ ແຕ່ລະເຮືອນຫັ້ນແຫຼະແມ່ນແຫ່ໄວ້ ວັນເດີມັນເປ່ເພຫັ້ນ ເອົາເງິນຫັ້ນມັນນຳໃຊ້ ຖ້າວ່າມັນບໍ່ເພກໍແມ່ນແຮ່ງດີ ຮັກສາທຸກຄົນໃຫ້ມັນຍືນຍົງຊົ່ວລູກຊົ່ວຫຼານນຳຫັ້ນ. ແລ້ວກະຕ້ອງໄປຊ່ວຍກັນ ຈຶ່ງຈະຍືນຍົງເນາະ.